ເປັນຈັ່ງໃດນໍ ຂໍຖາມແດ່ ຈັ່ງໄດ້ມາບວດໂດຍຂ້ານ້ອຍ? ຄູບາແຕ່ກ່ອນກະເຫັນຊີວິດຂອງຕົວເອງວ່າ ມາບວດສຶກສາເພື່ອທີ່ຢາກຮູ້ວ່າທຳມະຄຳສອນຂອງພະພຸດທະເຈົ້ານີ້ ມັນເປັນຄຳສອນທີ່ເຮັດໃຫ້ທຸກຄົນສາມາດພົ້ນຈາກທຸກ. ມີຄວາມເຊື່ອວ່າການທີ່ເຮົາມາບວດສຶກສານີ້ ເຮົາສາມາດແກ້ບັນຫາໄດ້ທຸກຢ່າງຂອງຊີວິດ. ກໍເລີຍເກີດມີຄວາມສັດທາໃນການທີ່ຈະບວດຈະສຶກສາທຳມະຂອງພະຄູບາອາຈານຕ່າງໆ ທີ່ເຄີຍສຶກສາມາ ເຄີຍປະຕິບັດມາ. ດັ່ງນັ້ນ ຈາກການທີ່ເຮົາສະແຫວງຫາຄູບາອາຈານຫຼາຍບ່ອນຫຼາຍແຫ່ງ ເຮົາກໍຈະໄດ້ຮູ້ສິ່ງໃໝ່ໆຕະຫຼອດ. ຈິດໃຈມັນກໍຍັງມີຄວາມຮູ້ສຶກວ່າມັນຍັງບໍ່ມີທີ່ເພິ່ງ ກໍເພາະເຮົາຍັງບໍ່ຮູ້ກ່ຽວກັບຈິດໃຈຂອງຕົວເອງ ແລະ ບໍ່ຮູ້ແຈ້ງກັບທຳມະຊາດ. ເຄີຍໄປທຸດົງຕາມພູເຂົາ ຕາມປ່າ ທົ່ວປະເທດ ຢູ່ໄທຢູ່ລາວກໍເຄີຍໄປທຸດົງມາທຸກໆປີ ແຕ່ກໍຮູ້ສຶກວ່າມັນກໍຍັງມີທຸກຢູ່ໃນຈິດໃນໃຈ. ມັນກໍຍັງມີຄວາມວັງເວງ ລັກສະນະແບບເໝືອນກັບຄົນທີ່ຍັງບໍ່ມີທີ່ເພິ່ງ ຍັງບໍ່ມີຫຼັກຂອງຕົນ. ມັນຍັງມີການປັ່ນປ່ວນຂອງຈິດໃຈ ໄຫຼກັບອາລົມຄວາມຄິດ ຄວາມປຸງແຕ່ງຕ່າງໆ. ມັນກໍໄປກັບຄວາມຄິດຄວາມປຸງໄປ. ບາງຄັ້ງກໍວຸ່ນວາຍ ບາງຄັ້ງກໍສະຫງົບ ບາງຄັ້ງກໍຫງຸດຫງິດໄປຕາມເລື່ອງລາວຂອງມັນ. ພໍໄດ້ຟັງທຳມະຂອງພະອາຈານມະຫາທິລາ ພາໄລນາມແລ້ວ ເປັນຈັ່ງໃດແດ່ນໍ ໂດຍຂ້ານ້ອຍ? ກໍຮູ້ສຶກວ່າ ທຳມະຂອງພະອາຈານໄດ້ຍິນສຽງແລ້ວ ມັນເກີດຄວາມຊອບໃຈ ແລະ ແປກໃຈທີ່ບໍ່ເຄີຍໄດ້ຍິນທຳມະແບບນີ້. ມັນເປັນທຳມະທີ່ງ່າຍໆ ຄືເວົ້າແລ້ວກໍຄືມີຄວາມເຂົ້າໃຈງ່າຍ. ຕັ້ງແຕ່ເຮົາບວດມາ 10 ປີ ເຮົາຍັງບໍ່ເຄີຍເຫັນວ່າເຮົາໄດ້ຫຍັງ. ແຕ່ໝູ່ເພື່ອນກໍຖາມວ່າ ທ່ານປະຕິບັດທຳມາໄດ້ອະໄລ? ປະຕິບັດທຳມາເປັນຈັ່ງໃດ? ເຫັນອະໄລບ້າງ? ເຫັນຫຍັງແດ່? ແຕ່ຄູບາກໍຮູ້ສຶກວ່າ ເຮົາປະຕິບັດມາ 10 ປີບໍ່ເຄີຍໄດ້ຫຍັງ ແລະ ບໍ່ຮູ້ວ່າຈະໄດ້ຫຍັງນະ. ບັດນີ້ມາຟັງທຳມະພະອາຈານ ເພິ່ນກໍບອກ ໂອ້ ເຮົາປະຕິບັດທຳກໍເພື່ອທີ່ເຮົາຈະລະ ຈະປ່ອຍ ຈະວາງທຸກສິ່ງຢ່າງ. ປະຕິບັດແລ້ວກໍບໍ່ໄດ້ຫຍັງ, ປະຕິບັດແລ້ວກໍບໍ່ເອົາຫຍັງ, ປະຕິບັດແລ້ວກໍບໍ່ເປັນຫຍັງເລີຍ. ຄູບາກໍເລີຍຮູ້ສຶກວ່າ ເວົ້າແບບນີ້ເຮົາເຂົ້າໃຈງ່າຍໆ. ກໍຄວາມຈິງເຮົາເກີດມາ ເຮົາກໍຍັງບໍ່ເຫັນວ່າເຮົາເອົາຫຍັງ ແລະ ເຮົາກໍຮູ້ສຶກວ່າມັນຕົງກັບຄຳສອນຂອງພະພຸດທະເຈົ້າວ່າ ມັນເປັນອະນັດຕາ, ບໍ່ມີຕົວຕົນ, ບໍ່ມີເຮົາ, ບໍ່ມີຂອງເຮົາ. ບັດນີ້ເຮົາກໍຮູ້ສຶກ ຄັນເປັນເຊັ່ນນີ້ ສິ່ງທັງຫຼາຍທີ່ມັນເກີດຂຶ້ນຢູ່ກັບເຮົາ ກໍສະແດງວ່າມັນບໍ່ແມ່ນເຮົາຕົວະ. ເຮົາກໍປ່ອຍ, ບັດນີ້ມັນບໍ່ຍຶດບໍ່ຄອງຄືແຕ່ກ່ອນເດ້. ແຕ່ກ່ອນມັນເຈີອາລົມແບບໃດ ມັນກໍຍຶດຕິດ ແລ້ວກໍຖືຄອງວ່າ ເຮົາທຸກ ເຮົາສະບາຍ ມັນກໍດີ ກໍມັນກໍຍຶດຕິດດີ, ບໍ່ດີມັນກໍຍຶດຕິດບໍ່ດີຈັ່ງຊີ້. ແຕ່ມາຟັງທຳມະພະອາຈານແລ້ວ ເພິ່ນກໍເວົ້າອີກ, ຄວາມຄິດນຶກອາລົມນີ້ກໍບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ມັນເຊື່ອບໍ່ໄດ້. ເວົ້າຈັ່ງຊີ້ ມັນກໍເລີຍເຮັດໃຫ້ເຮົາເຂົ້າໃຈຂຶ້ນ, ເຂົ້າໃຈຂຶ້ນ, ເຂົ້າໃຈຂຶ້ນ. ມັນກໍຈະເຫັນອາລົມຕ່າງໆ ມັນບໍ່ຍຶດໄດ້ບັດນີ້. ແບບມັນເຫັນແລ້ວມັນກໍຄາຍ, ຄາຍໄປເລີຍນະ. ມັນເກີດແລ້ວກໍປ່ອຍໃຫ້ມັນໄປ, ເກີດແລ້ວກໍປ່ອຍໃຫ້ໄປຈັ່ງຊີ້ນະ. ມັນບໍ່ຍຶດເກາະຄືແຕ່ກ່ອນ. ແຕ່ກ່ອນມັນເຫັນອາລົມແລ້ວ ມັນຍຶດຕິດເລີຍເດ້. ຄັນເຂົາເວົ້າດີກໍດີໃຈ, ເຂົາເວົ້າບໍ່ດີມັນກໍເສຍໃຈຈັ່ງຊີ້ນະ. ບັດນີ້ມາຟັງທຳມະອາຈານແລ້ວ ເຂົາເວົ້າຈັ່ງໃດມັນກໍປ່ອຍ, ເວົ້າແລ້ວກໍແລ້ວໄປ, ເວົ້າແລ້ວກໍແລ້ວໄປ, ດີກໍຜ່ານໄປ, ບໍ່ດີກໍຜ່ານໄປ, ເຮົາຕື່ນຮູ້ຢູ່ກັບປັດຈຸບັນຈັ່ງຊີ້.